Soal lam dang ni, na. Soal lam dang. ມາທ່ຽວເມືອງລາວຊ່ວງໂຄໂຣນາ-19 ເນາະ. ແຕ່ກີ້ນີ້ຄົນຂາຍເຄື່ອງກໍຫຼາຍ ແລ້ວກໍແຂກກໍຫຼາຍອີກ, ດຽວນີ້ກໍຫຼຸດນ້ອຍຖອຍລົງຫຼາຍຢູ່. ຕໍ່ໃນງານ ນີ້ ເຂົາເອີ້ນດອກຫຍັງ? ດອກຄູນ. ວັນຈັນຊິອອກເລກອັນໂຕນີ້ແຫຼະ ວັນຈັນ. ເຈົ້າເຊື່ອບໍ່? ນີ້ດອກ 12 ໂມງບໍ່ຄຳ ອັນນີ້ປະຕູເຂົ້າວັດພະເຈົ້າສິງຄຳເນາະ ປາກປະຕູ. ຄູບາບຸນຊຸມ ຍານະສັງວະໂຣ. ຫຼົງປີນ. ຊິອ່ານກ່ອນ ມັນແມ່ນຊື່ມັນຫຍັງ? ຊິກຽມຖ່າຍຮູບກ່ອນ ມາຮອດເມືອງລາວແລ້ວນີ້. ຍັງແບບນັ້ນ ບໍ່ ລົດ ອ້າຍບໍ່ມີແວ່ນນະ? ເຈົ້າກໍຊິຖ່າຍຮູບບໍ່? ໃຈເນີ. ຍັງແວ່ນໄດ້ຢູ່. ລໍແລ້ວມາ. ໄປ ຮ້ອນ ຖ່າຍຮູບ. ເອົາ ຈະໄດ້ຖ່າຍຮູບ ໃສ່ໝວກມາ ເຕັມທີ່ເລີຍ ຫຼັງຈາກມາຮອດເມືອງຫຼ້າແລ້ວເນາະ. ນີ້ ຊິໄປຖ່າຍຢູ່ໜ້າວັດ. ດຽວໄປນຸ່ງໂສ້ງຂາວໆໜ້ອຍ. ໂອ້ ອັນນີ້ເປັນຫຼັງວັດເນາະ ຄວາມເຢັນສະບາຍ. ຢູ່ໃສວະ ຮອຍຕີນພະບາດ? ໂອ້ ເຢັນສະບາຍເລີຍ. ເອື້ອຍ ມາພີ້ ບໍ່ເປັນຫຍັງ ບໍ່ໃຫ້ເຂົ້າອາຣາມລະເປັນພໍ. ຕົ້ນໂພ. ເອີ ເຢັນສະບາຍເລີຍ ຄວາມງາມເນາະ. ອັນນີ້ກໍເປັນຫຼັງວັດ. ກໍຖືວ່າເກົ່າແກ່ຂະໜາດເນາະ ເຮົາກໍບໍ່ຮູ້ວ່າໄດ້ຈັກປີຈັກປີ. ຊິເບິ່ງກ່ອນ ຕົ້ນໂພນີ້ເກີດຂຶ້ນໃນໄລຍະປີ ພ.ສ. 1895 ຄ.ສ. 1351. ໃຜເຕະຄໍ? ເປັນວັດເກົ່າແກ່ ແລະ ເປັນວັດທີ່ມີຊື່ສຽງຫຼາຍທີ່ສຸດໃນພາກເໜືອເຮົາເນາະ ກໍຄືວັດພະເຈົ້າສິງຄຳ ຕັ້ງຢູ່ແຂວງອຸດົມໄຊ ເມືອງຫຼ້າເນາະ. ອັນນີ້ເດີ ອັນນີ້ເດີ ຊິໝົດກ່ອນ ເປັນ 26 ອັນນີ້ 15 ເນາະ 15 16 17 15 16 17 18 19 ຄ່ອຍມາມັດ. ເອີ ມັດຢູ່ນີ້ລະ. 26 26 ນັບອັນນີ້ ນັບອັນນີ້. 14. ບໍ່ງຽງ. ຫຼັງຈາກໄດ້ມາຂໍພອນຢູ່ເມືອງຫຼ້າເນາະ ເຕັມແຂນເລີຍ. ຄົນທຸກມາຂໍພອນຄືບໍ່ເອົາ ບໍ່ຄື ແລ້ວກະໄດ້ຖ່າຍຮູບເນາະ ຖ່າຍຮູບສອງໃບ. ກຽມກັບແລ້ວບັດນີ້ນະ. ແລ້ວໆເນາະ. ໂອ້ ເຢັນສະບາຍ. ນີ້ເປັນ ຕະກີ້ຕອນນັ້ນເຂົາເຈົ້າເຮັດສະລິງມັນນະ ສະລິງ ເຈົ້າອອກ.